ປເບິ່ງກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການຈັດກອງປະຊຸມເຜີຍແຜ່ແຜນປ້ອງກັນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ໃນວັນທີ 10 ເມສາ 2025 ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເຜີຍແຜ່ແຜນປ້ອງກັນການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ໃຫ້ບັນດາກຳລັງຕຳຫຼວດຈະລາຈອນ ນຳໄປຈັດຕັ້ງປະຕິບັດຢ່າງເຂັ້ມງວດ ໃນການອຳນວຍຄວາມສະດວກໃນການສັນຈອນ ເພື່ອສະກັດກັ້ນອຸບັດຕິເຫດໃຫ້ຫຼຸດລົງ, ໂດຍການເປັນປະທານຂອງທ່ານ ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ, ມີຄະນະພັກ, ຄະນະກົມ ພ້ອມດ້ວຍນາຍ ແລະ ພົນຕຳຫຼວດທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກ່າວໃຫ້ຮູ້ວ່າ ໃນໄລຍະປີໃໝ່ລາວ ພ.ສ. 2567 ທົ່ວນະຄອນຫຼວງ ມີອຸບັດຕິເຫດເກີດຂຶ້ນ 316 ເລື່ອງ, ພາຫະນະເປ່ເພ 567 ຄັນ, ຄົນໄດ້ຮັບບາດເຈັບ 594 ຄົນ, ເສຍຊີວິດ 33 ຄົນ, ຍິງສີ່ຄົນ, ເພື່ອເຮັດໃຫ້ການສະຫຼອງປີໃໝ່ລາວ ພ.ສ. 2568 ມີຄວາມເປັນລະບຽບ, ມີຄວາມປອດໄພໃນການສັນຈອນ, ຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ. ກົມຕຳຫຼວດຈະລາຈອນໄດ້ຈັດຕັ້ງກຳລັງປ້ອງກັນເຂົ້າຕາມຈຸດສຳຄັນຕ່າງໆ ທີ່ມີການສະຫຼອງຕາມເສັ້ນທາງສາມແຍກ, ສີ່ແຍກ, ປະຈຳຈຸດ, ປະຈຳປ້ອມ ເພື່ອເຮັດວຽກງານຕິດຕາມ, ລະບາຍການສັນຈອນ, ອຳນວຍຄວາມສະດວກການເຄື່ອນໄຫວໄປມາຂອງການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ໂດຍຈະເລີ່ມແຕ່ວັນທີ 11 ຫາວັນທີ 17 ເມສາ 2025, ນຳໃຊ້ກຳລັງເຂົ້າປະຈຳແຕ່ລະຈຸດມີ 205 ສະຫາຍ, ຍິງ 48 ສະຫາຍ, ພາຫະນະ 12 ຄັນ. ພ້ອມນີ້ກໍຍັງໄດ້ມີການປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ, ພ້ອມທັງຕັ້ງຈຸດກວດກາຍານພາຫະນະ, ຜູ້ຂັບຂີ່ ແລະ ເອກະສານການນຳໃຊ້ພາຫະນະ, ການບັນທຸກຂົນສົ່ງສິນຄ້າ, ການຂົນສົ່ງໂດຍສານເກີນຄວາມໄວ, ທາດເຫຼົ້າ, ບໍ່ໃສ່ໝວກກັນກະທົບ ແລະ ບໍ່ຮັດສາຍແອວນິລະໄພຕື່ມອີກ.